ອ້າວ ຖ່າຍນີ້ ເປັນຈັ່ງໃດມື້ນີ້ ເມື່ອຍບໍ່? ພີ່ນ້ອງເອີຍ ເອົ້າ ເພິ່ນໃສ່ນ້ຳເກືອເນາະ ນ້ຳຢາ. ເອົາ ໝົດນ້ຳອັນນັ້ນເນາະ. ມັນຕອດເດ້. ເຈັບບໍ່? ມັນເຈັບ ມັນອອກ ມັນຕອດ. ແມງອັນນັ້ນແຫຼະ ມັນເຈັບເດ້ຫັ້ນ. ນີ້ເດ້ບາດນີ້ ມັນຕອດບໍ່? ໄຫ້ຫຍັງ? ເປັນຫຍັງຄືໄຫ້? ລາວເຈັບບໍ່? ພີ່ນ້ອງເອີຍ ຕັດພາບມາທາງພີ້ ຄ່ຳມືດຕື່ນຕາເນາະ ເປັນເວລາ 6 ໂມງກວ່າໆແລ້ວ ພີ່ນ້ອງເອີຍ ຊິເຂົ້າ 1 ທຸ່ມແລ້ວເນາະ. ທາງບ່າວຈັນຂີ່ມໍເຕີໄຊມາມື້ນີ້ ພີ່ນ້ອງເອີຍເນາະ ມາຢ້ຽມມາຢາມທາງແມ່ນ້ອງວິ ແລ້ວກະມາຢ້ຽມທາງແລມໂບ້ນີ້ແຫຼະ ພີ່ນ້ອງເອີຍເນາະ. ເປັນຈັ່ງໃດແລ້ວມື້ນີ້? ຫ້ວຍ ມາມື້ນີ້ຄືວ່າ ໂອ້ ປ່ຽນຫຼັງຄາໃໝ່ຕົວະນີ້ເນາະ. ມັນມືແຍະເລາະປັບຜົມ. ໂອ້ ຢູ່ບໍ່ໄດ້ ມັນໜັກຫົວ. ໜັກ. ດີແລ້ວພີ່ນ້ອງເອີຍ ໄປຕັດຜົມ ເທົ່າໃດຕັດນີ້? 40 ພັນ. ໂອ້ ໝົດເລີຍ ມີແຕ່ເມຍໃຫ້ເມຍ 2 ແສນຢູ່. ໂອ້ຍ ເນາະ ເມຍເອງ. ເອົາເກັບໄວ້ແຫຼະ ເງິນຄຳກໍໄດ້ ພີ່ນ້ອງເອີຍເນາະ. ໂດຍ ຊື້ຢາກຊື້ກິນ ຕັດຜົມແນວໃດມັນຊິງາມກໍເຮັດເອົາແຫຼະເນາະ. ເອົາ ທັກທາຍສະບາຍດີພີ່ນ້ອງກ່ອນເນາະ. ໂດຍ ສະບາຍດີເດີ. ສະບາຍດີ ສະບາຍດີເນາະ ສະບາຍດີທັງແລມໂບ້. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ກິນຊີ້ນກັບລາປາແດ່ ກັບລາລາບແດ່ ບ່າວຕຽງຊື້ໃຫ້. ບ່າວຕຽງກໍມາບໍ່ມື້ນີ້? ໂດຍ ມາ. ໂອ້ ບ່າວຕຽງກໍມາຢ້ຽມ. ໂດຍ ລະໃຫ້ເອື້ອຍສົມປອງແສນໜຶ່ງ ໃຫ້ຊື້ກິນນຳ. ບ່າວຕຽງກໍມາຢ້ຽມມື້ນີ້ ພີ່ນ້ອງເອີຍເນາະ. ບ່າວຈັນບໍ່ໄດ້ມາເບິດມື້ເລີຍ ມື້ນີ້ບໍ່ໄດ້ອອກຈາກບ້ານເລີຍ ເພາະວ່າມ້ຽນເຮືອນເນາະ. ໂດຍ ກອງຂີ້ດິນຕັນທາງ ກໍເລີຍສ່ວນດິນດອນ ບໍ່ໄດ້ມານຳບ່າວບຸນເລີຍ ພີ່ນ້ອງ ມີບ່າວບຸນຜູ້ດຽວເນາະ. ໂດຍ ງົບນຳບ່າວຈັນກະຍັງເຫຼືອຢູ່ 5 ແສນເດີ ພີ່ນ້ອງເດີເນາະ ເຫຼືອຢູ່ 5 ແສນກີບ. ຟັງເບິ່ງເນາະ ມື້ອື່ນເນາະ. ໂດຍ ຖ້າວ່າໄດ້ກັບກະພຸ້ນແຫຼະ ພີ່ນ້ອງເອີຍ ຊິຊື້ຂອງຢູ່ຂອງກິນພຸ້ນແຫຼະ ເມືອວຽນໃຫ້ທາງແມ່ນ້ອງວິເພິ່ນເນາະ ບັດເມືອພັກຟື້ນຢູ່ບ້ານ ເພາະວ່າໃສ່ສີ່ຖົງນີ້ເດ້ ພີ່ນ້ອງເອີຍເນາະ. ໂດຍ ແມ່ນບໍ່? ໂດຍ ສີ່ຖົງນີ້ແລ້ວ. ສີ່ຖົງ ເບິດແລ້ວບໍ່ມື້ນີ້? ໝົດແລ້ວ. ຟັງເບິ່ງມື້ອື່ນອີກເນາະ. ໂດຍ ມື້ອື່ນນີ້ ຄຳວ່າມິດເລືອດມິດຢາງຂຶ້ນ ກະຊິໄດ້ພາກັບໄດ້ ພີ່ນ້ອງເອີຍ ມື້ອື່ນໄດ໋ເນາະ. ໂດຍ ຊິໃຫ້ທາງໜ່ວຍກູ້ໄພເຮົາເມືອສົ່ງຄືເກົ່າ. ໂດຍ ເພິ່ນມີຖັງອົກຊີຊົງອົກຊີເຈນແດ່ ພີ່ນ້ອງເອີຍເນາະ. ໂດຍ ກໍເລີຍວ່າຊິໃຫ້ເພິ່ນເມືອສົ່ງອີກນະ ຖ້າບໍ່ມີຫຍັງຄາດເຄື່ອນ ມື້ອື່ນວ່າຊິພາກັນຂັບແລ້ວ ພີ່ນ້ອງເອີຍ ມື້ອື່ນເນາະ. ໂດຍ ມາຈັກມື້ແລ້ວກໍ ສີ່ມື້ ຫ້າມື້ນີ້ ຫ້າມື້ນີ້ແຫຼະ ຫ້າຄືນມື້ນີ້ເນາະ. ໂດຍ ສີ່ຄືນ ຫ້າຄືນ ຫ້າມື້ ພີ່ນ້ອງເອີຍເນາະ. ໂດຍ ອາບນ້ຳອາບທ່າແລ້ວບໍ່ນີ້? ອາບແລ້ວ ຮຽບຮ້ອຍເບິດແລ້ວ. ອາບແຕ່ 3 ໂມງແລ້ວ ພາແຕ່ນອນແລ້ວ. ເອີຍ ເນາະ ນອນຢູ່ໃສບັດນອນ? ນອນນີ້ ກົກໄມ້ໃຫຍ່ນີ້ເຮົາເອງ. ໂອ້ ນອນຢູ່ກົກໄມ້ເລີຍ. ໂດຍ ໂອ້ຍ ກົກໄມ້ນີ້ແຫຼະ. ສົມມຸດວ່າຝົນຕົກນີ້ເຮັດໄດ້ຊັ້ນນີ້? ມີແຕ່ຍ້າຍແຫຼະ ຍ້າຍນອນນັ້ນນີ້. ກາຍນັ້ນແຫຼະ. ນີ້ມັນເຢັນເນາະ. ໂດຍ ບໍ່ມີຢາຍຸງ. ບ່າວບຸນຊື້ໃຫ້ອີກມື້ນີ້ ໝົດຍຸງໝົດເລີຍກັດນີ້. ນີ້ມົດຍຸງໝົດເລີຍກັດນີ້. ອ້າໂທ້ ພີ່ນ້ອງ ກໍເປັນຕືດເບິດແຫຼະ ຄືໂຕລາວເນາະ. ຫົວໝົດຫົວນີ້. ເຮັດດີໄດ້ຊັ້ນເນາະ. ໂດຍ ນີ້ທາຢານະ. ທາຢາ. ບໍ່ໄດ້ຊື້ຢາທາກັນຍຸງມາໃຫ້ແລ້ວ ພີ່ນ້ອງເນາະ. ມີແລ້ວ. ມີແລ້ວບໍ່? ໂດຍ ບ່າວບຸນຊື້ໃຫ້. ຫຼານກໍຍັງບໍ່ໄດ້ເມືອບໍ່? ໂດຍ ຍັງບໍ່ເມືອ ເມືອນຳກັນເລີຍ. ເພາະວ່າ ມັນສິ້ນເປືອງຄ່າລົດຫຼາຍເນາະ. ໂດຍ ຫຼານນີ້ດູວ່າຢ້ານສອງຄົນນີ້ ປ້າງອງລາວປ້ອນເທົ່າໃດ ພໍເຮົາບອກ ຫຼານບອກ ໄດ້ຜູ້ໜຶ່ງບອກຜູ້ໜຶ່ງ ຊ່ອຍກັນເນາະ. ໂດຍ ຊ່ອຍກັນນີ້ແຫຼະ. ລາວກິນເຂົ້າກິນນ້ຳແລ້ວບໍ່ ຫຼານເຈົ້າກັບອັນປ້າງອງ? ກິນແລ້ວ ກິນນຳກັນນີ້ແຫຼະ. ແລ້ວມື້ນີ້ເນາະ. ແລ້ວ ທາງມື້ອື່ນພຸ້ນແລ້ວບັດນີ້ເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ບັນຍາກາດຕອນຄ່ຳໆ ມື້ນີ້ພີ່ນ້ອງ ທາງບ່າວຈັນຫວນຄືນເຂົ້າມາຢ້ຽມມາຢາມຖາມຂ່າວທາງເດັມໂບ້ເນາະ ກັບແມ່ນ້ອງວິເພິ່ນ ເພິ່ນນອນແລ້ວບໍ່ຫັ້ນ? ເພິ່ນຍັງບໍ່ໄດ້ນອນ ແມ່ນ້ອງວິໄດ໋. ໂດຍ. ໃຫ້ກິນໝາກໄມ້ ກິນນ້ຳປົ່ນໜ້ອຍໜຶ່ງວ່າ ກິນໝາກກ້ຽງ ໂອ້ຍ ບໍ່ຢາກກິນ ຢ້ານຍ່ຽວ ແມ່ນ້ອງວິວ່າ ຢ້ານຍ່ຽວອີກ. ຢ້ານຍ່ຽວເລື້ອຍ. ໂດຍ. ກິນແຕ່ໝາກແອັບເປິ້ນ. ໂດຍ. ເອົາ ພີ່ນ້ອງ ໝາກກ້ຽງຊື້ແຕ່ວານນີ້ບໍ່? ໂດຍ. ຍັງບໍ່ເບິດຢູ່. ຍັງ ໂອ້ ບໍ່ມີຊື້ໃຫ້. ເປັນຫຍັງເນາະ. ເອົາ ຊັ້ນເນາະ ພີ່ນ້ອງເນາະ ກະຕ້ອງຂໍຂອບອົກຂອບໃຈເດີເນາະ ທາງພໍ່ໃຈດີ ພີ່ນ້ອງເອີຍ ທາງແມ່ໃຈດີເນາະ ທີ່ວ່າສົ່ງເພິ່ນມາໂຮງແພດໂຮງໝໍ ໃສ່ເລືອດໃສ່ຢາງໃຫ້ ພີ່ນ້ອງເອີຍເນາະ ເພາະວ່າມິດເລືອດບໍ່ຂຶ້ນ ອັນ ຜົນຕວດເລືອດບໍ່ຂຶ້ນ ພີ່ນ້ອງເອີຍເນາະ ໃສ່ສີ່ຖົງແລ້ວຍັງບໍ່ຂຶ້ນຢູ່ ຫາກໍໄດ້ 18-19 ເປີເຊັນໜຶ່ງເນາະ ມັນຕ້ອງໃຫ້ລາວບຳລຸງເນາະ ບຳລຸງແນວກິນ ຕ້ອງກິນບຳລຸງຫຼາຍໆ ພີ່ນ້ອງເອີຍ ເປັນພວກໄຂ່ບໍ່ ຕອນເຊົ້າໆ ເຈົ້າໄປຊື້ນັ້ນ ຊື້ໄຂ່ຕົ້ມໄຂ່ຫຍັງກໍໄດ້ ຊື້ເຂົ້າປຽກ ເຂົ້າປຽກເມັດຄືເຂົ້ານັ້ນກັບໂຈກ ຊື້ໃຫ້ແມ່ນ້ອງວິໄດ້ ໃສ່ໄຂ່ນຳ. ໂດຍ. ເອົາໄຂ່ຕົ້ມໃສ່ລາວ ໃຫ້ລາວນຳເດີ. ເຂົ້າປຽກບໍ່ໄດ້ເຜັດໆນະ ໃຫ້ຊື້ ເອົາແບບບໍ່ຕ້ອງກິນເຜັດດອກ ພີ່ນ້ອງເອີຍເນາະ. ເອົາ ໄຄຢູ່ດອກ ຟ້າຝົນບໍ່ມີເນາະ. ໂດຍ. ສີ່ມື້ຫ້າມື້ມານີ້ ຝົນຍັງບໍ່ຕົກເລີຍ ພີ່ນ້ອງເອີຍ. ສະບາຍແລ້ວ ນອນແບບລົມນະ ເຢັນເນາະ. ໂດຍ. ໜາວໄດ໋ກາງຄືນມາ ພີ່ນ້ອງເອີຍ ຫົວລົມອອກເລີຍເນາະ ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວເດີ ວ່າຊັ້ນ ພີ່ນ້ອງເອີຍເນາະ. ໂທຫາລູກຢູ່ບໍ່? ໂທບໍ່ໄດ້ ມີແຕ່ເມຍລະໂທໄດ້ ເຮົາໂທບໍ່ໄດ້ ຄິດຮອດແຕ່ໂທບໍ່ໄດ້ ຄິດຮອດ ບໍ່ເຫັນໜ້າມັນເລີຍ ມີແຕ່ບີບ ຄັນເມຍບໍ່ໂທມາແລ້ວແມ່ນບໍ່ໄດ້ເນາະ. ບໍ່ໄດ້. ມື້ນີ້ໂທມາແລ້ວບໍ່ມື້ນີ້? ເມຍນະ ເມຍບໍ່ໄດ້ໂທແລ້ວ ສະເພາະມື້ນີ້. ບໍ່ໂທຊ້ຳມື້ນີ້ ບໍ່ໂທຊ້ຳ ເມຍກໍບໍ່ມີມືຖືເດ້. ມີແຕ່ມືຖືພໍ່ເຖົ້າຢືມ. ອໍ ໄປຢືມເພິ່ນມາ ຈັ່ງໄປຢືມເພິ່ນໂທ ຈັ່ງໄດ້. ໂດຍ. ພີ່ນ້ອງເອີຍເນາະ ອົດເອົາແຫຼະເນາະ. ໂດຍ. ຫາກອັນເຫັນກົມອຸຕຸເພິ່ນບອກມານີ້ ຄືວ່າຊິມີຝົນເດ້ມື້ນີ້ ຟັງເບິ່ງເດີ. ໂດຍ. ນອນກໍເບິ່ງແລ້ວ ນອນຢູ່ຕົ້ນໄມ້ກໍເຂົ້າໄປ ຮຸບເຂົ້າໄປໃນພຸ້ນແລ້ວເດີ. ໂດຍ. ຕຽງໃດບ້າງກໍໂຫຼດຂຶ້ນໂລດແລ້ວເນາະ. ໂດຍ. ບໍ່ນອນໄດ້ຢູ່ນີ້ ໃຄຢູ່ດອກ ມີໝູ່ຢູ່ເດ້ນີ້ ພີ່ນ້ອງເພິ່ນນອນ ແລ້ວກໍມີຫຼາຍຄົນຢູ່ເນາະ. ໂດຍ. ຍ້າຍໄປພຸ້ນກໍໄດ້. ໂດຍ ຍ້າຍໄປພຸ້ນນັ້ນລະ. ມຸງມັນມີອັນແນວກັ້ງນະ ເພິ່ນກໍເຮັດສະເພາະທາງແຂກຄົນຜູ້ຍາດຕິພີ່ນ້ອງມານອນເຝົ້າເນາະ. ໂດຍ. ມັນຫຼາຍພີ່ນ້ອງເອີຍ ຄົນເຈັບຄົນປ່ວຍເນາະ ກໍເລີຍອັນນັ້ນ ເຈັບຄົນປ່ວຍຫຼາຍ ມັນກໍເລີຍຕຽງເຕັມວ່າຊັ້ນຊະເນາະ. ໂດຍ. ໂອ້ຍ ນ້ອງນ້ອຍ ເປັນທີ່ໃດ ເປັນທີ່ໃດເນາະ ສະບາຍດີ. ມາ ສະບາຍດີ ເອີຍ ມານັ່ງ ມານັ່ງເບິ່ງຢູ່ເນາະ. ຄິດວ່າເຈົ້າເມືອປະໄດ້ແລ້ວນີ້ ຍັງບໍ່ໄດ້ເມືອບໍ່? ໄດ້ເມືອ. ຖ້າເມືອພ້ອມກັນເນາະ. ດີໂດບ່າວ. ເມືອພ້ອມກັນ. ມີ ຍັງມີນອນ. ອັນນີ້ບໍ່ ທາອັນນີ້ບໍ່? ໂດຍ ທານີ້ແຫຼະ. ທາຊະພີ່ນ້ອງເອີຍເນາະ ອັນອີ່ຫຍັງເກາະ ອັນແນວ ກຍ ຢາທາກັນຍຸງເນາະ. ບໍ່ຮູ້ນີ້ຊື່ເລີຍ. ພີ່ນ້ອງເອີຍ ສອງຄືນນີ້ໄດ້ນ້ອງເພິ່ນນອນເນາະ. ໂດຍ. ມື້ວານນີ້ຄືນໜຶ່ງ ມື້ນີ້ເນາະ ສອງຄືນມື້ນີ້ເນາະ. ບ່າວບຸນເພິ່ນບອກຢູ່ບໍ່ວ່າຊິພາເມືອມື້ອື່ນ? ບໍ່ໄດ້ບອກບໍ່? ບໍ່ໄດ້ບອກ. ດຽວຊິໃສ່ພີ່ນ້ອງເນາະ ດຽວຊິທັກຖາມລາວໃໝ່ ເພາະວ່າພາກັນເວົ້າກັນມື້ເຊົ້ານີ້ວ່າ ຄຳວ່າ ເອື້ອຍເພິ່ນໃສ່ເລືອດອີກຖົງນີ້ແຫຼະ ແມ່ນຊິພາກັບວ່າຊັ້ນນະ. ຊ່ວງຄ່ຳໆພຸ້ນແຫຼະ ຊິເມືອກໍໄດ້ເນາະ ຊ່ວງ 4 ໂມງ 5 ໂມງແລງພຸ້ນແຫຼະ ຮອດພຸ້ນກໍພໍດີ 5 ໂມງ 6 ໂມງນະ ເນາະ. ໂດຍ ສ່ຳໃດກໍແລ້ວແຕ່ອ້າຍລະ. ດຽວລອງເບິ່ງອີກກ່ອນພີ່ນ້ອງເນາະ ເພາະວ່າໃສ່ເລືອດໃສ່ຢາງກໍແພງເດ້ ຖົງໜຶ່ງ 2 ລ້ານປາຍ. ແພງ. ແພງ ກັບຟັງເບິ່ງງົບນຳຫັ້ນແຫຼະ ບໍ່ຢາກໃຫ້ມັນເບິດຫັ້ນນະ. ໂດຍ. ເນາະ ເພາະວ່າຊິໄດ້ຊື້ແນວຢູ່ແນວກິນໄວ້ໃຫ້ລາວ. ໂດຍ. ຊື້ເຂົ້າຊື້ນ້ຳໃຫ້ລູກໃຫ້ເຕົ້າລາວຫັ້ນແຫຼະເນາະ. ຄັນມັນເບິດຫຼາຍກໍບໍ່ມີເງິນຈ່າຍຢູ່ເຮືອນຫຍັງກະເຕັກແຫຼະພີ່ນ້ອງເອີຍ. ຊື້ຂອງຢູ່ຂອງກິນ ຊື້ເຂົ້າຊື້ນ້ຳໄວ້ໃຫ້ລາວເນາະ ນ້ຳສະອາດ ເຂົ້ານີ້ແຫຼະສຳຄັນ ກັບຂອງກິນພີ່ນ້ອງເອີຍເນາະ. ໂດຍ. ເຈົ້ານອນຢູ່ໃສລະ? ນອນໝ່ອງໃດ? ນອນ ຢູ່ໃນ ນອນຢູ່ໃນພຸ້ນ. ແມ່ນ ຕຽງໃກ້ແມ່ນ້ອງ. ເພິ່ນບໍ່ໄດ້ມີອັນນັ້ນບໍ່? ບໍ່ໄດ້ມີຄົນປ່ວຍບໍ່? ໄຄຢູ່ຊັ້ນເນາະ ຄິດວ່າອອກມາຫານອນຄືແລມໂບ້ນີ້ນະ ໂອ້ ຍຸງຫາມໄປແລ້ວເນາະ. ໃຫ້ຍຸງກິນໝົດຢ່າງ ບໍ່ໄດ້ໝົດເນາະ. ໜັງມັນແຂງ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ ມີແຕ່ຕຸ່ມເນາະ. ຕຸ່ມໝົດ. ໂອ້ຍ ແລມໂບ້ນີ້ພະລຶກແລ້ວນີ້ພີ່ນ້ອງເອີຍເນາະ ຍຸງກົກເກຍ. ຍຸງອີ່ມແລ້ວກິນນີ້ ຍຸງຢ້ານແລ້ວ. ມັນຄືນ. ອ້າຍເນາະ ອີ່ຫຼ້າອາບນ້ຳແລ້ວບໍ່ມື້ນີ້? ຍັງ. ຍັງຢູ່. ຊ່ວງຊິນອນຈັ່ງອາບເນາະ. ຫ້ອງນ້ຳຢູ່ພຸ້ນບໍ່? ແມ່ນ. ຖ້າເພິ່ນອາບ. ໂອເຄ ໃຫ້ອັນແຂກຄົນເພິ່ນອາບເບິດສາກ່ອນຈັ່ງເຂົ້າອາບເນາະ. ເຈົ້າວ່າເຈົ້າເຄີຍມາພີ້ ເຈົ້າອັນມາຫຍັງກ່ອນເນາະ? ມາສະຫວັນບໍ່? ແມ່ນ. ມາເຮືອນພີ່ນ້ອງ ມາເຮືອນນ້າບ່າວ. ນ້າບ່າວເຈົ້າຢູ່ພີ້. ໂດຍ. ມາຫຼິ້ນນຳເພິ່ນເນາະ. ໂດຍ. ຄິດວ່າມາວຽກມາງານບໍ່ແມ່ນບໍ່? ຍັງບໍ່ເຄີຍເຮັດວຽກຈັກເທື່ອບໍ່? ເຄີຍໄປເຮັດຢູ່ໄທກັບຢູ່ວຽງ. ເອົ້າ ຢູ່ໄທກໍເຄີຍໄປ? ເອົ້າ ນ້ອງເພິ່ນເຄີຍໄປໄທມາກ່ອນບໍ່ນີ້? ຢູ່ໄປຈັງຫວັດໃດ? ຢູ່ສີລົມ. ໂອ້ ໄປອັນຢູ່ພຸ້ນຊະພີ່ນ້ອງ ຢູ່ອັນກຸງເທບພຸ້ນອັນນີ້ເນາະ. ໄປຈັກເດືອນຈັກປີ? ໄປເດືອນໜຶ່ງ. ເດືອນດຽວ. ເຮັດວຽກຫຍັງຫັ້ນນະ? ເຮັດວຽກຂາຍໄອຕິມ. ພີ່ນ້ອງເອີຍເນາະ ເປັນຫຍັງຄືມາບາດນີ້? ມາວ່າຊິມາຮຽນ. ວ່າຊິມາຮຽນ. ໄປແຕ່ຈັກປີແລ້ວ? ອາຍຸ 14 ປີ. ໂອ້ ຫາກະຜ່ານມາປີໜຶ່ງສອງປີນີ້ເນາະ. ໂດຍ. ວ່າຊິກັບມາຮຽນ ມາແລ້ວບໍ່ໄດ້ຮຽນຈ້ອຍເລີຍ. ໂອ້ຍເນາະ ພີ່ນ້ອງເນາະ. ໂອ້ ນ້ອງເພິ່ນກໍເຄີຍໄປໄທມາກ່ອນ. ໄປແບບມີບັດມີເບີບໍ່ເນາະ? ໂດຍ. ໂອ້ ເຈົ້າກໍມີພາສະປອດບໍ່? ໂດຍ. ນ້ອງເຮັດໃຫ້. ໂອເຄໄດ໋ຊະ ແບບນັ້ນເນາະ ພີ່ນ້ອງເນາະ. ຄິດວ່າໄປແບບເຖື່ອນນະ ບໍ່ແມ່ນເນາະ. ໄປປະມານປີໜຶ່ງເນາະ. ໄດ້ເງິນເດືອນເທົ່າໃດກໍ? ເພິ່ນເອົາໃຫ້ເຈົ້າເທົ່າໃດເງິນເດືອນ? 10,000. ປະມານ 10,000 ເນາະ. ຢູ່ກິນນຳເພິ່ນບໍ່? ເຊົ່າຢູ່ກັບເອື້ອຍ ເອື້ອຍຄົນແບບລູກປ້າ. ແລ້ວກະນອນນຳເພິ່ນ. 10,000 ເທົ່າໃດນັ້ນ? 10,000 ກໍ ໂອ້ເນາະ 7 ລ້ານ 6 ລ້ານປາຍດຽວນີ້. ແຕ່ກີ້ປະມານ 7 ລ້ານແຕ່ກີ້ເນາະ. ໂອ້ຍ ເຮົານີ້ ລຳໂບນີ້ ຄັນວ່າໃຫ້ເງິນບາດນີ້ບໍ່ຮູ້ເລີຍ ບໍ່ຮູ້ໃຊ້ ບໍ່ເປັນໃຊ້. ຕອນນີ້ກໍເງິນຂຶ້ນ ເນາະ 700,000 ໄດ້ດຽວນີ້ພີ່ນ້ອງເອີຍ 600,000 ປາຍ 690,000 700,000 ບາງບ່ອນກໍໄດ້ ບາງບ່ອນກໍ 680,000 ເນາະ. ໂອ້ ເງິນຂຶ້ນເດີພີ່ນ້ອງເດີເນາະ 1,000 ບາດໄທໄດ້ຫົກເຈັດແສນພຸ້ນໄດ໋ດຽວນີ້ໄດ໋ເນາະ. ຖືວ່າເງິນລາວເຮົາອ່ອນຄ່າເດີ ເອີຍເນາະ. ແມ່ໂທມາຫາຢູ່ບໍ່? ໂທ. ຄືຊິເປັນຫ່ວງລູກສາວລາວແຫຼະເນາະ ພີ່ນ້ອງເນາະ. ເຈົ້າມີນ້ອງອີກຈັກຄົນເກາະ? ຄົນດຽວ. ນ້ອງອີກຄົນໜຶ່ງ ຜູ້ຊາຍບໍ່? ແມ່ນ. ສະແດງວ່າ ນ້ອງກໍມາເຮັດວຽກຢູ່ສະຫວັນ. ໂດຍ ເອົາຊະພີ່ນ້ອງເອີຍເນາະ ກະຟັງເບິ່ງ ຟັງເບິ່ງມື້ອື່ນເນາະ. ໂດຍ. ຟັງເບິ່ງມື້ອື່ນຊິເມືອ ພາກັນເມືອ ຄັນຊັ້ນກໍໄດ້. ຄັນວ່າບໍ່ໄດ້ເມືອກໍຈັ່ງວ່າກັນອີກ ດຽວຊິບອກເຈົ້າອີກທີໜຶ່ງເດີ. ໂດຍ. ເນາະ ບໍ່ມີຫຍັງມາຕ້ອນຊ້ຳມື້ນີ້ເນາະ. ບໍ່ມີຫຍັງ. ດຽວຊິເອົາເງິນໄວ້ໃຫ້ອັນອີ່ຫຼ້າ ໄວ້ຊື້ສູ່ກັນກິນມື້ອື່ນເດີນ້ອງເດີ. ຊ່ວງຕອນເຊົ້າຢ້ານລາວບ່າວມາບໍ່ທັນເນາະ. ຊິໃຫ້ພາກັນຊື້ກິນ. ບໍ່ມີຫຍັງໃຫ້ຊ້ຳມື້ນີ້ ເອົາເງິນ 100,000 ໄວ້ເດີ. ເອົາ ນີ້ລະ ເກັບໄວ້ເນາະ. ເນາະ ບ່າວຈັນກໍບໍ່ມີຫຍັງມາຝາກມື້ນີ້ພີ່ນ້ອງເອີຍເນາະ ມີແຕ່ນ້ຳໃຈເລັກໆນ້ອຍໆ ເອົາໄວ້ໃຫ້ຊຸມເຈົ້າເດີເນາະ. ຂອບມຸກຂອບໃຈຫຼາຍໆທີ່ມາເບິ່ງ ປ້າບໍ່ ເຈົ້າເອີ້ນ ບໍ່ແມ່ນ ສາວ ນ້າສາວເນາະ. ມີແຕ່ຊື້ກັບເຂົ້າກັບນ້ຳໃຫ້ລາວເດີ ມື້ອື່ນເດີເນາະ. ເອົາ ໄປເບິ່ງລາວກ່ອນຊະພີ່ນ້ອງເອີຍເນາະ. ໂດຍ ພາໄປເບິ່ງແດ່ເລໂບ ໄປ ເຂົ້າໄປເບິ່ງລາວອີກກ່ອນພີ່ນ້ອງເອີຍ. ອ້າວ ເນາະ ໂອເຄ. ອາບນ້ຳແລ້ວບໍ່? ເຊັດເອົາ ອາບນ້ຳແລ້ວ ເຊັດເອົາເນາະ. ໂດຍ ເຊັດເອົາ. ເປັນຈັ່ງໃດມື້ນີ້ ເມື່ອຍບໍ່? ພີ່ນ້ອງເອີຍ ເອົ້າ ເພິ່ນໃສ່ນ້ຳເກືອເນາະ ນ້ຳຢາ. ເອົາ ໝົດນ້ຳອັນນັ້ນເນາະ. ມັນຕອດເດ້. ເຈັບບໍ່? ມັນເຈັບ ມັນອອກ ມັນຕອດ. ແມງອັນນັ້ນແຫຼະ ມັນເຈັບເດ້ຫັ້ນ. ນີ້ເດ້ບາດນີ້ ມັນຕອດບໍ່? ໃຫ້ຫຍັງ? ເປັນຫຍັງຄືໄຫ້? ລາວເຈັບບໍ່? ເບິ່ງຢູ່ ເບິ່ງຢູ່. ບໍ່ໃຫ້ ມາຢ້ຽມ ມາຢ້ຽມ. បានใจເນາະ បានใจ ຈູກະວິຫ້ຳ ໄດ້ກະວິຫ້ຳ ຢາກເມືອບໍ່? ມື້ອື່ນຍັງຊິພາເມືອ. ແມ່ຈູເດີແມ່ ມື້ອື່ນເດີ ຈູເຮວິເຮົາ ມື້ອື່ນຈູດົງ ມື້ອື່ນເນາະ ມື້ອື່ນຈູດົງ ມື້ອື່ນຊິພາເມືອເດີ ຈູເຮົາ ເນາະ ເມືອເບິ່ງ ເມືອຫານ້ອງວິເນາະ ມື້ອື່ນເນາະ. ແມ່ນເດີວິອາ ແມ່ນເດີ ແມ່ນເດີວິ ມາກ່ອນມາ ວິຊ່ວຍມາ. ລາວບໍ່ເວົ້າເລີຍມື້ນີ້ພີ່ນ້ອງ ມີແຕ່ໄຫ້ ຊິສະແດງວ່າຄິດຮອດລູກແລ້ວນີ້ເນາະ. ໂດຍ ຄັນບໍ່ເຫັນກ້ອງລາວ ລາວກໍເວົ້າ ເຫັນກ້ອງ ແລ້ວ ເທື່ອແລ້ວ ມື້ກີ້ນີ້ກໍລາວບໍ່ປາກ. ອາຍກ້ອງບໍ່? ອາຍຊັ້ງ ເຂົ້າກ້ອງຈົນເມື່ອຍແລ້ວຍັງຊິອາຍຢູ່. ມື້ນີ້ນະ ຟັງເບິ່ງມື້ອື່ນເດີ. ມື້ອື່ນເປັນຈັ່ງໃດສະແຂ້ງເນາະ? ເຫັນບໍ່? ບໍ່ໄດ້ເຈັບບໍ່? ບໍ່ໄດ້ເຈັບ. ໂອ້ ແວບແລ້ວ ເຊົາແລ້ວ. ໂອ້ ລົມໝົດແລ້ວ. ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ໃຫ້ໜ້ອຍໜຶ່ງກ່ອນ. ຢ້ານມັນຂີ້ບໍ່? ຢ້ານມັນຂີ້. ຍ່ຽວບໍ່? ເພິ່ນຍ່ຽວບໍ່? ຂີ້ແລ້ວ ຂີ້ແລ້ວ ຂີ້ແລ້ວ. ຈັ່ງພໍ ຈັ່ງພໍຈັ່ງໄຫ້ແລ້ວຊັ້ນນີ້. ເອົາໃຫ້ອັນທາງນ້ອງເພິ່ນປ່ຽນອັນນັ້ນໃຫ້ກ່ອນຊັ້ນ. ປ່ຽນຫຼາຍເນາະ. ໂອເຄ ລາວແສບ ຈັ່ງພໍລາວຈັ່ງໄຫ້ເນາະ. ເບັງນັ້ນ ຄືຊາຍເບັງລະ. ໂອ້ຍ ຄັນແບບຊີ້ນີ້ແມ່ນແລ້ວເນາະ. ໂດຍ ເບັງລະ ບໍ່ແມ່ນໄຫ້ ເບັງ. ໂອ້ຍ ຄິດວ່າເພິ່ນໄຫ້ພີ່ນ້ອງເອີຍ. ເບັງລະ. ໂອເຄ ໂອເຄ ປ່ຽນໃຫ້ລາວກ່ອນເນາະ. ລຳໂບອອກມາພີ້ ລຳໂບເນາະ. ໂດຍ ໂອເຄ ພີ່ນ້ອງເອີຍ ທາງແມ່ນ້ອງວິເພິ່ນຄິດວ່າເພິ່ນໄຫ້ມື້ກີ້ນີ້ເນາະ. ໂດຍ ໂອ້ຍ ທີ່ແທ້ໂລດ ເພິ່ນລຳໂບເນາະ ຫຼັບຕາ. ລາວອັນ ຖ່າຍໜັກແລ້ວລາວແສບ. ໂດຍ ແສບ ແສບກົ້ນລາວ. ໂດຍ ລາວເບັງ ກຳລັງເບັງອັນ ໂດຍ ເບັງອັນ ຖ່າຍໜັກຢູ່ພີ່ນ້ອງເນາະ. ມີແຕ່ໄດ້ພັງພົດນີ້ສະບາຍ. ຄັນວ່າບໍ່ມີພັງພົດນີ້ ໂອ້ຍ ຕົບຕະຫຼອດເລີຍ ຊົງເສື້ອລາວ ບໍ່ມີຊົງເລີຍ. ຢ້ານແບບນັ້ນແຫຼະ ບັດເມືອບ້ານ. ໂດຍ ບັດເມືອບ້ານກໍພວກເຮົາຊິພະຍາຍາມຊື້ແພມເພີດໃຫ້ແລ້ວກັນ. ໂດຍ ເນາະ. ໂດຍ ເພາະວ່າເວລາຊຸມເຈົ້າອັນທຳຄວາມສະອາດມັນຈັ່ງງ່າຍ. ໂດຍ ເນາະ. ໂດຍ ເພາະວ່າຊິໃຫ້ລາວຖ່າຍໃສ່ຊົງໃສ່ເສື້ອແລ້ວຢ້ານໝິ່ນຄືເກົ່າຫັ້ນແຫຼະ. ໂດຍ ເວລາຊຸມເຮົາເຂົ້າໄປຢ້ຽມແຕ່ເກົ່າ ໂອ້ຍ ກິນລາວພີ່ນ້ອງເອີຍ ເນາະ ກິນຄາວ ກິນຍ່ຽວ ກິນສີລາວຫັ້ນແຫຼະເນາະ. ໂດຍ ມີແຕ່ເບິ່ງລາວຕື່ມບາດນີ້ເດີ ບໍ່ໃຫ້ໝິ່ນຄືເກົ່າ. ໂດຍ ແພດໝໍເພິ່ນຮັກສາລາວດີສ່ຳນີ້ ແລ້ວກະມີແຕ່ຊຸມເຈົ້າແຫຼະເບິ່ງເອົາເອງບາດນີ້ເນາະ. ໂດຍ ຕົກໃຈເບິດວ່າລາວໄຫ້ອີ່ຫຍັງມື້ກີ້ນີ້ ພີ່ນ້ອງເອີຍເນາະ. ມື້ກໍຕົກໃຈນະ ຄິດໄປຄິດມາ ໂອ້ ຊ່ອງເບິ່ງ ໂອ້ ຂີ້ແລ້ວອອກ. ແມ່ນແລ້ວຕິ ບາດນີ້ຊ່ອງເທື່ອອີກລາວ. ຄັນສົມມຸດວ່າລາວຖ່າຍນີ້ ລາວຊິເປັນແບບນີ້ບໍ່? ແບບນີ້ແຫຼະ ລາວແບບນີ້ແຫຼະ ຖືວ່າ ໂອ້ ແມ່ນແລ້ວ ແມ່ນເນາະ ໄຫ້ນັ້ນ ຖືວ່າລາວຖ່າຍ. ໂດຍ ເອົາຊະພີ່ນ້ອງເອີຍເນາະ. ໂດຍ ກະເບິ່ງແຍງລາວເດີ ຊັ້ນທາງບ່າວແຈນກະຊິຂໍໂຕເມືອປະກ່ອນ. ໂດຍ ເນາະ. ໂດຍ ພຸ້ນແຫຼະ ບາດນີ້ກໍຊິຮອດບ້ານກະປະມານ 30-40 ນາທີພຸ້ນແຫຼະ. ໂດຍ ເນາະ ຈັກວ່າຝົນຊິຕົກຮຳຫົວຊັ້ນບໍ່ຈັກເມືອນີ້ ຂີ່ລົດຈັກມາມື້ນີ້ ມື້ອື່ນຊິມາຢ້ຽມໃໝ່ອີກ. ບໍ່ໄດ້ຢ້ານບໍ່? ບໍ່ ບໍ່ ບໍ່ເນາະ ບໍ່ເປັນຫຍັງ. ຄັນລຳໂບຢ້ານລະບໍ່ກ້າຂີ່ລະ ໄປຜູ້ດຽວຕົວເມືອງນີ້ບໍ່ກ້າ. ບໍ່ກ້າບໍ່? ຢ້ານລົດ ຢ້ານເຂົາຕຳ. ລົດຫຼາຍ. ໂດຍ ບາງເທື່ອກໍເຮົາຕຳເຂົາ ເຂົາຕຳເຮົາ. ມັນຊິນນະ. ໂດຍ ມັນ ເມື່ອວານນີ້ແຫຼະ ລຳໂບເລີຍ ເກືອບລົດໃຫຍ່ເດ້. ຕິດນີ້ ດິນເອົາ ອຸ້ຍ. ລະວັງເດ້ເນາະ. ໂດຍ ຍ່າງທາງດຽວໜ້າດຽວຫຼັງກ່ອນ. ໂດຍ ດຽວຊ້າຍດຽວຂວາກ່ອນຈັ່ງຂ້າມເດີ. ໂດຍ ເນາະ ມັນບໍ່ຄືຢູ່ບ້ານຊຸມເຈົ້າເດ້ພີ່ນ້ອງເອີຍ. ໂດຍ ຢູ່ພີ້ ໂອ້ຍ ລົດຫຼາຍເນາະ. ໂດຍ ເອົ້າ ລຸ້ນກັນຊະ ມື້ອື່ນຄັນໄດ້ກົງໄດ້ກັບກະຊິມາຫາເຈົ້າ ມາຊິແຈ້ງເຈົ້າໃໝ່ເດີ. ໂດຍ ໂດຍ ສະບາຍດີ. ເອົາ ທາງປອດໄພເດີ ໂຕນີ້ຕໍ່ໄປ ໃຫ້ລ່ຳໃຫ້ລວຍເດີ ໃຫ້ຍືນໃຫ້ຍາວ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສາທຸ. ຖືສາສະໜາຫຍັງເຈົ້ານະ? ພະເຢຊູບໍ່? ໂດຍ ພະເຢຊູ ແຕ່ວ່າເວລາລາວອວຍພອນເນາະ ພີ່ນ້ອງເນາະ. ໂດຍ ແຕ່ວ່າເວລາລາວອວຍພອນນີ້ ລາວຊິຄືພຸດເດ້ພີ່ນ້ອງເອີຍ ຄືສາສະໜາພຸດ. ໂດຍ ສາທຸນີ້ຄືພຸດເຮົາ. ໂດຍ ເນາະ ຖ້າເປັນພະເຢຊູນີ້ມີແຕ່ຂອບຄຸນພະເຈົ້າເນາະ ຢູ່ເນາະ. ແຕ່ວ່າບໍ່ເປັນຫຍັງເນາະ ເພາະວ່າພໍ່ແມ່ພີ່ນ້ອງທີ່ເບິ່ງເຈົ້ານີ້ ເພິ່ນຖືສາສະໜາພຸດຫຼາຍເນາະ. ໂດຍ ກະບໍ່ວ່າຊິສາສະໜາໃດກະ ເພິ່ນບອກສອນສິ່ງດີໆເບິດນັ້ນແຫຼະເນາະ. ໂດຍ ຜິດຊົ່ວຢູ່ທີ່ຕົວເຮົາຫັ້ນແຫຼະ ໂດຍ ພີ່ນ້ອງເອີຍເນາະ. ໃຈເຮົາບໍ່ໄດ້ປ່ຽນກໍຄືເດີມ ຄືເກົ່ານັ້ນແຫຼະ. ແມ່ນໆ ຖິ້ມໃຈເກົ່າເອົາໃຈໃໝ່ລະ. ເອົາ ຫາມຸງຫຼັບມຸງນອນຊະ ສະເລັມໂບເນາະ. ໂດຍ ມື້ໜ້າຊິມາໃໝ່ອີກເດີ. ໂດຍ ມື້ອື່ນພີ່ນ້ອງເອີຍ ໄປ ພີ່ນ້ອງເນາະ ໄປ ລາກ່ອນ ລາກ່ອນ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຈັນກະຊິຂໍໂຕລາກ່ອນເນາະ ຄືສີຫ້ວຍໆ ລົມຫ້ວຍໆມາແຫຼະວ່າຊັ້ນຊະເນາະ. ຄືຝົນຊິຕົງຊິຕົກຊ້ຳອັນນີ້ພີ່ນ້ອງເອີຍ. ຈັ່ງໃດກະຂອບພະຄຸນເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາເບິ່ງມາຊົມ. ມື້ນີ້ຫາຍໄປເບິດມື້ພີ່ນ້ອງເນາະ ຫາຍໄປເບິດມື້ເລີຍ ບໍ່ໄດ້ມາມື້ນີ້ພີ່ນ້ອງເອີຍເນາະ. ຢູ່ເຮືອນ ແລ້ວກະບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງ ເມື່ອຍພີ່ນ້ອງເອີຍເນາະ ເມື່ອຍສວນດິນ. ໄປຊະ ທາງບ່າວຈັນກະຂໍໂຕລາກ່ອນ. ສະບາຍດີ ສະຫວັດດີເດີ ຄລິບນີ້ ຂອບອົກຂອບໃຈຫຼາຍໆເນາະ.